ສະບາຍດີ FC ໝົດສູ່ຄູ່ສູ່ຄົນເນາະ. ຄລິບນີ້ຊິມາເລົ່າປະສົບການຈິງ ແລະ ເລື່ອງຈິງທີ່ເກີດຂຶ້ນຈິງ ທີ່ວ່າຂ້ອຍຢູ່ໃນວັດເນາະ. ກໍຄືເຫັນຄົນເຈັບຜູ້ໜຶ່ງ ຫຼືວ່າແມ່ອອກຜູ້ໜຶ່ງ ຜີເຂົ້າເນາະ ແລ້ວກໍຍ່າງເຂົ້າມາໃນວັດ ແລ້ວເຂົາກໍມາຊົງຢູ່ວັດ. ເປັນທີ່ໜ້າກົວທີ່ສຸດ ແລະ ຢ້ານທີ່ສຸດເລີຍເນາະ. ຫາກໍເຄີຍເຫັນຄັ້ງແລກໃນຊີວິດທີ່ວ່າຄົນເຈັບ ຫຼືວ່າຄົນທີ່ຖືກຜີເຂົ້າເນາະ. ແຕ່ວ່າເຂົາມາຫາຄູບາ, ຄູບານັ້ນ ອົງນັ້ນລາວກໍເປັນຄົນສາມາດເປົ່າຜີໄດ້ ຫຼືວ່າໄລ່ຜີໄດ້ເນາະ. ອັນນີ້ເກີດຂຶ້ນຈິງເນາະ ທີ່ວ່າຂ້ອຍເຫັນເນາະ ເພາະວ່າຂ້ອຍກໍກຳລັງເປັນສັງກະລີວັດ ແລ້ວຂ້ອຍກໍກຳລັງກິນເຂົ້າຢູ່ພໍດີເນາະ. ໃນເວລາຕອນເຊົ້າມື້ນັ້ນ ຂ້ອຍກໍກຳລັງກິນເຂົ້າຢູ່ພໍດີ ກຳລັງສັນເຂົ້າຫັ້ນແຫຼະເນາະ. ມີລົດຈັກຄັນໜຶ່ງຊ້ອນສາມຄົນເນາະ, ຄົນໜຶ່ງຂັບລົດ, ຄົນທີສອງຄືຄົນຜີເຂົ້ານັ້ນເນາະ ອາຍຸປະມານ 10 ປາຍປີເນາະ, ແລ້ວຄົນທາງຫຼັງນັ້ນແມ່ນເປັນແມ່ລາວເນາະ ອາຍຸປະມານ 40 ປາຍ ຫາ 50 ປາຍນີ້ 50 ນີ້ແຫຼະ ຈັບລູກລາວເນາະ ໃສ່ລົດຈັກ ແລ້ວກະຍ່າງເຂົ້າມາວັດ. ຄົນເຈັບຫັ້ນ ຜູ້ຖືກຜີເຂົ້າເປັນຜູ້ຍິງເນາະ ໄຫ້ຢ່າງໃຫຍ່ເນາະພີ່ນ້ອງເນາະ, ໄຫ້ນະເປັນຕາຢ້ານເລີຍເນາະ, ໄຫ້ແບບໂຄດສຽງໂຄດຫຼອນເລີຍ ສຽງໄຫ້ເນາະນະ ສຽງໂຄດຫຼອນ ໂຄດສະຫຍຸກສະຫຍອງເລີຍເນາະ. ໂຄດສຽງໄຫ້ແບບຄືແບບທໍລະມານຂະໜາດ ສຽງຜີໄຫ້ນະ ໄຫ້. ບາດນີ້ເຂົາເອົາເຂົ້າໃນວັດ ເຂົາກໍເອົາເຂົ້າໃນວັດເນາະ. ຮອດເຂົ້າວັດປັບ ຮອດຄູບາປັບເນຍ ເຂົາລະ ຄົນເຈັບຄົນນັ້ນ ຄົນຖືກຜີເຂົ້າຜູ້ນັ້ນ ຮ້ອງເປັນຮ້ອງເນາະ ຮ້ອງແບບສຽງສຸດສະຫຍອງຂະໜາດ ຂ້ອຍຢ້ານ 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 ວ່າບາດນີ້ຊິແມ່ນຜີປອບເຂົ້ານະ ຂ້ອຍຢ້ານວ່າຜີຫຍັງເຂົ້າສັກຢ່າງແຫຼະ ຄັນບໍ່ຖືກຂອງກະຖືກຜີປອບເຂົ້ານີ້ແຫຼະພີ່ນ້ອງເນາະ. ໂຄດຢ້ານເລີຍເນາະ. ເພິ່ນກໍເວົ້າວ່າ ເພິ່ນກໍ ຄົນເຈັບ ຄົນຖືກຜີເຂົ້າ ຮ້ອງເປັນຮ້ອງແທ້ຮ້ອງວ່າ ເພິ່ນກໍຮ້ອງແບບສຽງໂຄດທໍລະມານເນາະ, ສຽງໂຄດທໍລະມານ ໂຄດສະຫຍົດສະຫຍອງ ໂຄດແບບຄືຫຍັງສັກຢ່າງນີ້ແຫຼະເນາະ. ແບບ ໂອ້ ຫາກໍເຫັນຄັ້ງແລກ ເຫັນເຕັມໆຕາ ກັບໜ້າກັບຕາເລີຍ ແບບເປັນຕາຢ້ານເນາະ. ແບບວ່າຫຼອນກໍຫຼອນເນາະ, ຮ້ອງແບບ ໂອ້ຍ ຈັກຊິເວົ້າເລີຍ. ຫາກະເຄີຍເຫັນຄັ້ງແລກໃນຊີວິດ. ແບບ ບາດນີ້ເຂົາ ຫຼັງຈາກລົງຈາກໃນລົດແລ້ວ ເຂົາກໍດຶງເຂົ້າມາໃນຫ້ອງກຸຕິຂອງຄູບາເນາະ. ຄູບາກໍ ຄົນເຈັບ ຜີອັນນັ້ນຮ້ອງນະ ຄົນເຈັບຖືກຜີເຂົ້ານະ ຮ້ອງນະ ຮ້ອງແບບສຽງທໍລະມານ ເພິ່ນແບບ ເພິ່ນຢ້ານຄູບານະ ເພິ່ນຢ້ານຄູບາຖືກນ້ຳມົນ ຢ້ານຖືກນ້ຳມົນຄູບາຕິບໍ ເພິ່ນຢາກອອກນະ. ຢ່າເຂົ້າ ເພິ່ນເວົ້າວ່າ ຢ່າເອົາຂ້ອຍເຂົ້າມາ ຢ່າເອົາຂ້ອຍເຂົ້າມາໃນວັດ ເພິ່ນວ່າ ຢ່າເອົາກູເຂົ້າມາ ຢ່າເອົາກູເຂົ້າມາ ເພິ່ນວ່າ. ເວລານັ້ນ ຄົນຜີຮ້ອງເນາະ ຄົນຖືກຜີເຂົ້າຮ້ອງເນາະ ເພິ່ນວ່າ ຂ້ອຍຢ້ານ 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 ເພິ່ນນະ. ເພິ່ນກໍຮ້ອງແບບ ຂ້ອຍຢ້ານ ມັນຮ້ອງໄຫ້ເນາະ ຮ້ອງໄຫ້ ຂ້ອຍຢ້ານ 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 ແບບທໍລະມານແຮງເນາະ. ເຂົ້າມາຫາຄູບານີ້ ເຂົ້າມາຫາຄູບານີ້ ເຂົ້າໜຶ່ງ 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 ເພິ່ນວ່າເນາະ. ອັນນັ້ນແມ່ເພິ່ນວ່າ ເພິ່ນກໍດຶງເຂົ້າມາ ເພິ່ນກໍບໍ່ຍອມເຂົ້າໄປ ເພິ່ນກໍນ້ຳຕາໄຫຼເນາະ ໄຫຼ ຮ້ອງໄຫ້ແບບໄຫ້ງາກໆໆເນາະ ສຽງແບບຫຼອນໆ. ໂອ້ຍ ຫາກໍເຄີຍເຫັນ ເຄີຍເຫັນແຕ່ໃນໜັງເນາະ ຄືແບບຮ້ອງແບບໂຫຍຫວນ ແບບ ໂອ້ຍ ແລ້ວຂ້ອຍກໍຍ່າງໄປເບິ່ງເນາະ ຂ້ອຍກໍຢ້ານຢູ່ ບໍ່ຢາກຢູ່ໃກ້ແລ້ວ ຂ້ອຍກໍບໍ່ມີອີ່ຫຍັງເລີຍເນາະ ເປັນສັງກະລີເນາະ ຢ້ານ ໂອ້ຍ ຢ້ານຜີເຂົ້າຂ້ອຍເນາະ. ເພິ່ນກະ ຂ້ອຍກະສ່ອງເບິ່ງເນາະ ດີຄູບາກະ ອັນນັ້ນເພາະ ອັນນັ້ນ ໃສ່ຈົມນ້ຳໝອກນ້ຳມົນນີ້ ເຮັດຕາມພິທີກຳຂອງລາວຫັ້ນແຫຼະ. ບາດນີ້ກະ ລາວກໍໃຫ້ລາວອາບກິນນ້ຳມົນ ປໍ ລາວຮ້ອງວ່າ ຂ້ອຍຍອມແລ້ວ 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 ຮ້ອງເນາະ. ຜີຮ້ອງເນາະ ຮ້ອງແບບວ່າຄົນເຈັບ ແບບຄົນທີ່ຖືກຜີເຂົ້າຫັ້ນແຫຼະ ກໍໜ້າຈະແມ່ນປອບເຂົ້ານີ້ແຫຼະ ກໍຄິດວ່າ ແຕ່ບໍ່ກ້າຖາມພວກຫຍັງທັງນັ້ນເນາະ ຂ້ອຍກໍຢ້ານກັນເນາະ. ອີກຢ່າງຂ້ອຍກໍຢູ່ໃນວັດອີກ ນອນໃນວັດອີກ ໂອ້ຍ ຕາຍແລ້ວ ຂ້ອຍວ່າ ມັນຫຼອນ ຫຼອນ ຫຼອນ ຫຼອນຂະໜາດ ແບບວ່າຮ້ອງໂຫຍຫວນ ໂອ້ຍ ຂົນຈົນລຸກວາບໆໆເລີຍ ເອີຍ ຫາກໍເຫັນ ໂຄດເບິ່ງຈົນເບິ່ງບໍ່ໄດ້. ແຕ່ວ່າຄລິບນີ້ຄືເປັນຄລິບເລື່ອງຈິງເນາະ ແຕ່ວ່າເຫັນຈິງອີ່ຫຼີ ຕໍ່ໜ້າຕໍ່ຕາແບບເຕັມໆເລີຍເນາະ. ຫຼັງຈາກນັ້ນກະ ຄົນເຈັບຫັ້ນກະນອນຫັ້ນເລີຍເນາະ ແຕ່ວ່າບໍ່ຮູ້ວ່າເຊົາຫຼືບໍ່ເຊົາເນາະ ແຕ່ວ່າຂ້ອຍກໍຍ່າງອອກໄປນອກເລີຍ ຍ່າງອອກໄປນອກເລີຍ ແລ້ວຂ້ອຍກໍກັບຫ້ອງເລີຍເນາະ. ແຕ່ວ່າ ມັນໂຄດໜ້າກົວເລີຍ ໂຄດຢ້ານທີ່ສຸດເລີຍເນາະ. ແຕ່ວ່າແຕ່ກີ້ກໍເຄີຍເຫັນແຕ່ໃນໂທລະສັບເນາະ ເຄີຍເຫັນໃນໂທລະສັບ ເຄີຍເຫັນໃນເຟສ ເຂົາເອົາລົງເນາະ ແຕ່ວ່າບໍ່ເຊື່ອນະ ຄິດວ່າຈະແມ່ນແບບເປັນພະຍາດນີ້ນັ້ນບໍ່ ຫຼືວ່າຄວາມຄຽດນີ້ນັ້ນບໍ່ ເປັນປະສາດນີ້ນັ້ນບໍ່ ຄວາມຄິດເຮົາ ເຮົາກໍຄິດໄປຈັ່ງຊັ້ນເນາະ. ແຕ່ວ່າເຮົາກໍເຫັນກັບໜ້າກັບຕາຈິງໆເລີຍ ຈິງຈັງເລີຍ ໂອ້ຍເນາະ ຮ້ອງໄຫ້ແບບທໍລະມານເລີຍ. ນີ້ແຫຼະຄືວ່າ ຄັນບໍ່ເຊື່ອຢ່າລົບຫຼູ່ເນາະ ນີ້ທຸກສິ່ງທຸກຢ່າງໃນໂລກນີ້ເກີດຂຶ້ນໄດ້ ແລ້ວກໍມີຈິງເນາະ. ໂອ້ ສິ່ງลี้ລັບທີ່ເຮົາບໍ່ເຫັນ ແລະ ຕາບໍ່ເຫັນນີ້ມີຈິງ ແຕ່ມັນມີບາງບ່ອນບາງພື້ນທີ່ທີ່ເຮົາບໍ່ເຫັນເນາະ. ຄ້າຍໆ ທຸກຢ່າງມັນເກີດຂຶ້ນໄດ້ເນາະ ຫັ້ນແຫຼະເນາະ. ໂອ້ ໂຄດຢ້ານເລີຍພີ່ນ້ອງເອີຍ ຫາກະເຫັນແຕ່ວ່າແບບນັ້ນເນາະ. ແຕ່ອັນນັ້ນແຫຼະຄືວ່າຜີເຂົ້າເນາະ ເຄີຍປອບເຂົ້າ ແຕ່ອັນນັ້ນ ແຕ່ນັ້ນມາຫັ້ນ ແຕ່ມື້ຂ້ອຍຢູ່ຫັ້ນນັ້ນ ແຕ່ນັ້ນມາກໍບໍ່ເຫັນຜູ້ຍິງຄົນນັ້ນເຂົ້າມາວັດເລີຍເນາະ. ແຕ່ບໍ່ຮູ້ວ່າລາວໄຄແນ່ແລ້ວບໍ່ຕອນນີ້ ຫຼືເຊົາແລ້ວບໍ່ ຂ້ອຍໜ້າຈະບໍ່ກ້າໄປຖາມເລີຍເນາະ ບໍ່ກ້າໄປຖາມເລີຍ ບໍ່ກ້າໄປເບິ່ງອີກ. ມັນມີຈິງເນາະ ນັ້ນແຫຼະ ມັນຫຼອນທີ່ສຸດເລີຍທີ່ເຄີຍເຫັນເນາະ. ເອົາ ຄລິບນີ້ຈົບພຽງເທົ່ານີ້ເນາະພີ່ນ້ອງເນາະ. ກະຂໍຂອບໃຈທ່ານຜູ້ຊົມ ຂໍຂອບໃຈ FC ທີ່ເບິ່ງຮອດຈຸດນີ້ເນາະ. ຖືວ່າຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີໄດ້ ຂໍໃຫ້ສິ່ງສັກສິດປົກປ້ອງ ແລະ ຮັກສາເນາະ. ຂໍໃຫ້ຂອບໃຈເນາະ ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເດີ. ສາທຸ ສາທຸເນາະ. ນີ້ແຫຼະ ກໍຖືວ່າຄລິບນີ້ຈົບພຽງເທົ່ານີ້ເນາະ. ບາຍບາຍ ຄລິບໜ້າພົບກັນໃໝ່ ແລ້ວກໍພໍ້ກັນໃໝ່ເນາະພີ່ນ້ອງເນາະ. ນັ້ນແຫຼະ ຜີນີ້ກໍເປັນຕາຢ້ານເນາະ ແຕ່ຄືບາງບ່ອນແຮ່ງເປັນຕາຢ້ານກວ່ານັ້ນ ແຮ່ງເປັນຕາໂຄດທໍ້ກວ່ານັ້ນເລີຍ ໂຄດສະຫຍຸ ໂຄດສະຫຍອງເລີຍ. ແຕ່ວ່າເຮົາແບບຄ້າຍໆຄືເຮົານີ້ຢູ່ໃນເມືອງຫັ້ນນະ ບໍ່ຄິດວ່າຊິໄດ້ພໍ້ ແຕ່ກໍຕ້ອງພໍ້. ໂອ້ ໂຄດໜັກໆເລີຍເນາະ ໂຄດອັນຕະລາຍເລີຍ. ຄວນໄປໃສມາໃສກໍລະມັດລະວັງເດີພີ່ນ້ອງເດີ ຊ່ວງນີ້ເນາະ ຄືແບບມັນມີສິ່ງບໍ່ໃຫ້ເກີດຂຶ້ນ ແຕ່ກໍເກີດວ່າຊັ້ນນະ. ນີ້ແຫຼະ ຄືຄວນເຮົາລະມັດລະວັງເນາະ. ແຕ່ວ່າອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເນາະພີ່ນ້ອງເນາະ ຄວາມເຊື່ອສ່ວນບຸກຄົນ ຄັນບໍ່ເຊື່ອກໍຢ່າລົບຫຼູ່ເນາະ ແຕ່ຄວນໃຊ້ວິຈາລະນະຍານ ຫຼືວ່າໃນການຮັບຊົມເນາະ. ຂໍຂອບໃຈເນາະ.